ແຕ່ພີ່ນ້ອງເອີຍ ເນາະ ສັ່ງຊາຍສັ່ງແຮ່ມາ ເພິ່ນຊິເຮັດຫຍັງເດ້ນີ້. ສັ່ງແຮ່ສັ່ງຊາຍມາພີ່ນ້ອງເອີຍ ບໍ່ຮູ້ວ່າເພິ່ນຊິເກາະເຮືອນຄົວ ຫຼືວ່າຊິເຮັດຫ້ອງນ້ຳເນາະ. ເຮືອນນ້ອງໄຊເພິ່ນກະ ຈ້າ ພີ່ນ້ອງເອີຍ ຂຶ້ນຢູ່ເປັນທີ່ຮຽບຮ້ອຍເນາະ. ຢູ່ກັບນ້ອງດາວເພິ່ນ ສະບາຍດີ. ໂດຍ ສະບາຍດີ ສະບາຍດີທາງບ່າວລາວເນາະ. ນັ້ນນ້ອງໄຊ ໂອ້ຍ ຖ້າເປັນໄປໄດ້ກໍບໍ່ຢາກເອົາຊ່າງທີມນີ້ນະບ່າວເອີຍ ກັບເທພື້ນນີ້ບໍ່ຢາກໄດ້ວ່າຊັ້ນ. ນ້ອງເພິ່ນກໍຮູ້ຈັກກັນແຫຼະພີ່ນ້ອງເນາະ ແບບໃດງາມບໍ່ງາມຫັ້ນນະ. ມາກໍບໍ່ທັນນ້ອງໄຊເພິ່ນເນາະ ນ້ອງໄຊເພິ່ນໄປໂຮງຮຽນບໍ່? ໂດຍ. ໄປໂຮງຮຽນ. ບ່າວບຸນໄປສົ່ງ. ເປັນຫຍັງ ມື້ແລງມາແວ່ນ້ອງເພິ່ນອີກກໍໄດ້. ໂດຍ. ໂດຍ. ດຽວໃຫ້ບ່າວລາວເພິ່ນລົມກັບສາວດາວເພິ່ນຕໍ່ເນາະ ດຽວຊິພາໄປເບິ່ງຫ້ອງນ້ຳ. ເອົາ ກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ບໍ່ວ່າຊິຢູ່ທາງຝັ່ງລາວ ຝັ່ງໄທ ຫຼືວ່າທາງຕ່າງປະເທດເນາະ ກໍຍິນດີຕ້ອນຮັບເຂົ້າສູ່ຊ່ອງ YouTube ບ່າວຈີອອນ Channel. ເອົາ ມື້ນີ້ເຮົາກໍຢູ່ທີ່ເຊໂປນເນາະ ພໍ່ແມ່ພີ່ນ້ອງ. ມື້ນີ້ກໍມາບ້ານຂອງນ້ອງໄຊເພິ່ນ ພີ່ນ້ອງເອີຍ. ແຕ່ມື້ຂຶ້ນເຮືອນເນາະ ກໍບໍ່ໄດ້ມາຂຶ້ນເຮືອນນ້ອງໄຊເພິ່ນ ພີ່ນ້ອງເອີຍ. ກໍຄາວຽກຢູ່ທາງບ້ານເນາະ ກໍເລີຍບໍ່ໄດ້ມານຳທີມງານເພິ່ນ ພີ່ນ້ອງເອີຍ. ມື້ນີ້ກໍເລີຍມີໂອກາດ ພີ່ນ້ອງເອີຍ ໄດ້ຂຶ້ນມານຳທີມງານເພິ່ນເນາະ. ແຕ່ພີ່ນ້ອງເອີຍ ເນາະ ສັ່ງຊາຍສັ່ງແຮ່ມາ ເພິ່ນຊິເຮັດຫຍັງເດ້ນີ້. ສັ່ງແຮ່ສັ່ງຊາຍມາ ພີ່ນ້ອງເອີຍ ບໍ່ຮູ້ວ່າເພິ່ນຊິເກາະເຮືອນຄົວ ຫຼືວ່າຊິເຮັດຫ້ອງນ້ຳເນາະ. ເຮືອນນ້ອງໄຊເພິ່ນກະ ຈ້າ ພີ່ນ້ອງເອີຍ ຂຶ້ນຢູ່ເປັນທີ່ຮຽບຮ້ອຍເນາະ. ເຂົ້າຟືນເຂົ້າໄຟແລ້ວເປັນທີ່ຮຽບຮ້ອຍ ພີ່ນ້ອງເອີຍ. ແຕ່ອັນນີ້ຫຍັງນີ້ ຈານດາວທຽມ. ພີ່ນ້ອງເອີຍເນາະ ປູນເພິ່ນສັ່ງມາແລ້ວ ໃສ່ຊ້ຳເນາະ ໃສ່ໂຮງຮຽນ. ພີ່ນ້ອງ ບໍ່ຮູ້ວ່ານ້ອງໄຊເພິ່ນຢູ່ຫຼືບໍ່ເນາະ. ໄປສົ່ງເມຍກັບລູກ ຢູ່ກັບນ້ອງດາວເພິ່ນ. ສະບາຍດີ. ໂດຍ ສະບາຍດີ ສະບາຍດີທາງບ່າວລາວເນາະ. ໄປນອນຢູ່ແຄມ. ໄປນອນຢູ່ແຄມ. ໂດຍ ນອນຢູ່ນີ້ກໍເພິ່ນວ່ານອນບໍ່ໄດ້ ນອນຢ້ານຜິດຜີ. ຜິດຜີເນາະ ເລີຍໄປນອນຢູ່ແຄມ. ອັນນ່າ ນ້ອງໄວກໍໄປຢູ່ພຸ້ນ. ໄປ. ໄດ້ສາມສີ່ມື້ແລ້ວເນາະ ລາວໄປເຮັດເນາະ. ໂດຍ. ກະວ່າຊິຢູ່ໄດ້ຢູ່ບໍ່? ລາວເຮັດວຽກບໍ່ໄດ້ ຊິເມືອບ້ານ. ເວົ້າເມຍລາວຫັ້ນໄດ໋. ເມຍລາວເຮັດໄດ້ ແຕ່ຜົວເມຍ ຄັນວ່າອັນຜົວເມືອກັບເມຍກໍຕ້ອງເມືອນຳເນາະ. ໂດຍ. ແຕ່ວ່າເຮັດວຽກໜັກບໍ່ໄດ້ບໍ່? ເຮັດແລ້ວເມື່ອຍແລ້ວບໍ່? ໂດຍ ຍັງບໍ່ດີ. ຍັງບໍ່ດີປານໃດ. ໂດຍ ຄັນຢູ່ຫັ້ນດົນຈົນຮອດເດືອນພຸ້ນກະບໍ່ມີເຂົ້າກິນ ບໍ່ມີເຂົ້າ ຊື້ເຂົ້າແດ່ ຊື້ນ້ຳ ຊື້ອາຫານ ເມືອບ້ານ. ໄດ້ວັນເທົ່າໃດ ອັນເມຍລາວເຮັດນະ? ຊ່ວງນີ້ເພິ່ນໄລ່ເປັນວັນ ວັນໜຶ່ງ 150,000. ວັນລະ 150,000. ມັນຢູ່ດົນ ລາວຈົນເຮັດຕາ ເມົາເລີຍ ເມົາ. ຢູ່ແຄມນີ້ຄືແບບແຄມທີ່ເຂົາເຈົ້າເຮັດມ້ຽນໃຫ້ຫັ້ນບໍ່? ດຽວນີ້ຢູ່ບ່ອນຫົວໜ້າເຊົ່າຢູ່ຕະຫຼາດເຊໂປນ. ຄັນຢູ່ໃນປ່າເຮົາເຮັດເອງ. ເຮົາເຮັດຕັ້ງເຮົາເອງເນາະ. ໂດຍ. ອັນນີ້ເຂົາເຈົ້າໃຫ້ຢູ່ຟຣີບໍ່? ຢູ່ຟຣີ ມີແຕ່ເຮົາຊື້ກັບເຂົ້າ ແລ້ວກະເຂົ້າເຮົາເອງເນາະ. ມື້ໜຶ່ງນີ້ຄືຊິ ໂອ້ ເບິດຫຼາຍເຕີບຢູ່ດອກພີ່ນ້ອງ ເພາະວ່າລຸງເລີມ ແລ້ວກະນ້ອງໄວເນາະ ກໍຕ້ອງຊື້ກັບເຂົ້າກິນແຕ່ລະມື້ຫັ້ນນະພີ່ນ້ອງເນາະ. ອັນວັນລະ 150,000. ໂດຍ. ບັດຜົວກໍບໍ່ໄດ້ເຮັດບາດນີ້ ມັນລົດເນາະ ມັນເຮັດໃຫ້ແບບເກັບເງິນນີ້ ເພື່ອຊິໄດ້ເມືອບ້ານນີ້ກໍ ປ້າ ຄ່າໃຊ້ຈ່າຍກໍເບິດຫຼາຍເຕີບເລີຍພີ່ນ້ອງເນາະ. ໂດຍ. ປະມານລ້ານ ສອງສາມລ້ານເມືອບ້ານເນາະ. 4 ລ້ານ. 4 ລ້ານ ຕອນເພິ່ນມາຢູ່ນີ້ ຕອນລາວເດີນທາງມານີ້ 4 ລ້ານ. ໂດຍ ສະເພາະມາເລີຍ. ລາວໄປຢືມເງິນມາບໍ່ ຫຼືວ່າເງິນຊຸມລາວເອງທີ່ວ່າລາວມາຕອນ ຢືມເງິນ ມານີ້ໄດ໋ ມານີ້ຜູ້ໃຫຍ່ເອົາໃຫ້. ຕອນນັ່ງລົດມາຫາໄດ໋. ໂດຍ. ຜູ້ໃຫຍ່ເພິ່ນເອົາໃຫ້ເນາະ. ໂດຍ ເອົາໃຫ້ຂຶ້ນມາຂຶ້ນເຮືອນນຳຂ້ອຍນີ້. ໂດຍ ໂດຍ ຄືບັດເມືອນີ້ບໍ່ມີແລ້ວບັດນີ້ເນາະ. ໂດຍ. ລາວຢາກເມືອບໍ່? ຢາກເມືອ ໂດຍ ຢາກເມືອເຮັດວຽກກໍໄດ້. ຈະເມືອຮັກສາໂຕຢູ່ບ້ານພຸ້ນເນາະ. ໂດຍ. ເພື່ອເມືອບ້ານອາດຊິດີຂຶ້ນຫັ້ນນະພີ່ນ້ອງເນາະ. ແຕ່ວ່າເມຍກໍຄືວ່າແຫຼະ ເມຍກໍເຮັດຄູ່ມື້ຢູ່ພີ່ນ້ອງເນາະ. ໂດຍ. ເຂົາເຈົ້າຈ່າຍໃຫ້ ອັນນ່າ ສົມມຸດວ່າເຮັດງານແລ້ວປຶບ ເຂົາເຈົ້າກໍຈ່າຍເລີຍບໍ່? ໂດຍ. ຈ່າຍລາຍວັນເນາະ ບໍ່ໄດ້ແມ່ນລາຍເດືອນເນາະ. ໂດຍ. ຄັນເຮົາຢູ່ດົນ ເຮົາເບີກກໍໄດ້ເດ້. ເບີກລ່ວງໜ້າ. ໂດຍ. ຄັນເບິດບ່ອນສ່ວນນີ້ ແລ້ວກໍໄປຕໍ່ສ່ວນອື່ນ ເພິ່ນໄລ່ເງິນໃຫ້. ບໍ່ ອັນນີ້ຕອນນີ້ລາວເຮັດແບບໃດຕອນນີ້ ອັນທາງອັນພີ່ນາງເຈົ້າ ພີ່ສະໃພ້ ເປັນມື. ລາວບໍ່ ລາວເຮັດຄືແບບຕັດກິ່ງບໍ່ ຫຼືວ່າແນວໃດ? ຂຸດຂຸມໃສ່ປຸຍ. ຂຸດຂຸມໃສ່ປຸຍ. ຂຸດຂຸມໃສ່ປຸຍເນາະພີ່ນ້ອງເນາະ. ໂດຍ. ຄັນວ່າເຮົາເຮັດເປັນງານຮຽບຮ້ອຍແລ້ວ ຄືແບບໃຫ້ເຂົາເຈົ້າໃຫ້ເໝົາໄດ້ເນາະ. ໂດຍ. ອໍ. ຫຼາຍຄົນເດ້ 10 ຄົນເໝົາ. ເຮັກຕາໜຶ່ງ 2 ເຮັກຕາ ແລ້ວແຕ່ເຮົາ ເຮົາໄວສ່ຳໃດ ແລ້ວແຕ່ເຮົາເຮັດໄວ. ໂດຍ. ເໝົານີ້ກໍຄືແບບ ແລ້ວແຕ່ເຮົາເຮັດໄວ ເຮັກຕາໜຶ່ງມັນກໍມີຢູ່ປະມານ 6 ໄຮ່ກວ່າພຸ້ນໃດ໋ພີ່ນ້ອງເອີຍເນາະ. ສົມມຸດວ່າເຮັດໄວກໍ ອັນນ່າ ຄືແບບເຮົາເໝົານີ້ ເຮັກຕາໜຶ່ງເຂົາເຈົ້າຄິດໄລ່ເຮັກຕາເທົ່າໃດເກາະ ນ້ອງດາວ? ຂ້ອຍກໍບໍ່ໄດ້ຖາມເພິ່ນ. ຄືຊິແພງຢູ່ຕິເນາະ ບໍ່ວ່າຊິເຮັກຕາລະແສນຢູ່ ກວ່າ ເປັນໄປບໍ່ໄດ້ກວ່າຕິເນາະ. ຕອນຂ້ອຍເຮັດແຕ່ກໍເຮັກຕາໜຶ່ງ 3 ແສນ. ເຮັກຕາລະ 3 ແສນ ມື້ນີ້ຄືຊິ ຂຶ້ນແລ້ວ ລະດັບປະມານ 4 ພຸ້ນແຫຼະເນາະ. ເອີ ສີ່ຫ້າ ສີ່ຫ້າແສນພຸ້ນແຫຼະພີ່ນ້ອງ ເພາະວ່າມັນຄ່ອນຂ້າງຊິກວ້າງເດ້ເນາະ ເຮັດໄມ້ມິກເນາະ. ໂດຍ. ອໍ ພີ່ນ້ອງເນາະ ຊ່ວງນີ້ກໍຄືແບບ ເຮັດແນວໃດເນາະ ມັນບໍ່ມີເງິນເມືອເນາະ ເຮົາກໍຕ້ອງທຳໃຈແຫຼະ ກໍຕ້ອງຫາເງິນກ່ອນຫັ້ນແຫຼະເນາະ. ໂດຍ. ຄືວ່າໄດ້ຍິນນ້ອງໄວກໍວ່ານາຍຄູ ຄືວ່າຢາກໃຫ້ໄປເຂົ້າໂຮງຮຽນບໍ? ແມ່ນ ນາຍຄູເພິ່ນໂທນຳແລ້ວ. ເພິ່ນກໍຊິເມືອ. ເພາະວ່າລາວຂາດໂຮງຮຽນເນາະ. ໂດຍ. ຫຼາຍທິດເດ້ພີ່ນ້ອງເນາະ. ໄດ້ແລ້ວ 2 ທິດ. 2 ທິດໄດ້ແລ້ວຕິເນາະ. ໂດຍ. ນາຍຄູກໍຢາກໃຫ້ເມືອຮຽນແຫຼະ ຄັນວ່າໄປຮຽນນະ ມັນຊິບໍ່ທັນໝູ່ຫັ້ນນະພີ່ນ້ອງເນາະ ເພາະວ່າລາວມາຢູ່ພີ້ດົນນະເດ້ເນາະ. ໂດຍ. ເຈົ້າກໍມານັ່ງຢູ່ນີ້ແຫຼະເນາະ ບໍ່ໄດ້ໄປຢູ່ພຸ້ນບໍ່ບັດນີ້? ບໍ່. ແມ່ນແຕ່ມາຢູ່ເຮືອນເຈົ້າຂອງແລ້ວເນາະບັດນີ້ເນາະ. ນັ່ງເຝົ້າເຮືອນ. ອັນນັ້ນກອງເຕີຍັງບໍ່ໄດ້ອັນນັ້ນບໍ່? ຍັງ. ຍັງບໍ່ໄດ້ມາ ຍັງບໍ່ມີວີ່ແວວຢູ່. ໂດຍ. ເພິ່ນເວົ້າຕອນນັ້ນສອງສາມມື້ໄດ້ເດີ ດຽວນີ້ໄດ້ລະ 10 ມື້ຍັງບໍ່ຮອດ ເນາະ. ໂດຍ. ຍັງບໍ່ມາຢູ່ເນາະ ບໍ່ໄດ້ໂທໄປຖາມລາວອີກບໍ່? ຕອນລາວມາມື້ວານມື້ຊືນ ຂ້ອຍເວົ້າໄດ້ລະບໍ່ຂອງເຕີ ຍັງ ເພິ່ນວ່າ. ເມື່ອວານນີ້ລາວກໍມາແນວນີ້. ໂດຍ ເພິ່ນມາຢູ່ນີ້ມື້. ຍັງບໍ່ອອກຊະເນາະ. ໂດຍ. ເຈົ້າດຶງໄຟຢູ່ຈາກເຮືອນອັນນັ້ນພໍ່ໃຫຍ່ມາກ່ອນເນາະ. ໂດຍ. ດຶງຈາກພຸ້ນມາໃຊ້ ມີມາໃຊ້ກ່ອນພີ່ນ້ອງເນາະ ເພາະວ່າມັນເຮັດແນວໃດບໍ່ມີໄຟໃຊ້ເນາະ. ໂດຍ. ຊ່ວງນີ້ກໍເລີ່ມອາກາດເອົາອີກແລ້ວ ກັບມາຮ້ອນແລ້ວພີ່ນ້ອງເນາະ. ໜາວອີກ ຮ້ອນ. ບໍ່ຕິ ບາດນີ້ຄືຊິຮ້ອນເລີຍລະເຂົາວ່າ. ຈັ່ງໃດ ມັນຫຼິ້ນສົງການແລ້ວຕຸ້ມຜ້າຫົ່ມຫຼິ້ນ. ສົງການບໍ່ຫຼິ້ນແລ້ວ ໜາວ ນອນຕຸ້ມຜ້າຫົ່ມຢູ່ເຮືອນ ຝົນຕົກພ້ອມ. ຄູ່ປີດອກມັນຈະຄືແບບນີ້ນະ ຝົນນະ. ໂດຍ. ມັນຈະຕົກໃສ່ຊ່ວງສົງການເນາະ. ອັນນັ້ນດິນລຸງໜວດບໍ່ສັ່ງມາ? ໂດຍ. ຫາກໍສັ່ງເມື່ອກີ້ ມາເມື່ອກີ້. ສັ່ງມາເມື່ອກີ້ນີ້ເລີຍ? ໂດຍ. ສັ່ງມາເພິ່ນຊິເຮັດຫຍັງ ເຮັດຫ້ອງນ້ຳບໍ່? ໂດຍ. ຫຼືວ່າເຮັດເຮືອນຄົວ? ເຮັດຫ້ອງນ້ຳ. ອໍ ເຮັດຫ້ອງນ້ຳເນາະ. ເຮັດຫ້ອງນ້ຳກັບເຮືອນຄົວລາວນີ້ແຫຼະ ຕິດກັນເນາະ. ໂດຍ. ແຕ່ວ່າມັນເບິດເລີຍສາມລັອກນີ້ເນາະ. ແມ່ນ. ອັນສາມເສົານີ້ ເພາະວ່າເພິ່ນ ເຮັດຄືກັນກັບເຮືອນສາວມອນແລ້ວນະ. ອໍ ແບບນັ້ນໂລດເນາະ ຫ້ອງນ້ຳຕິດຕໍ່ ແລ້ວກໍຫ້ອງຄົວແບບນັ້ນເລີຍ ກໍງາມຄືກັນເດ້. ໂດຍ ເພາະວ່າມັນຊິສະດວກສະບາຍເຮົານີ້ແຫຼະ ເວລາເຮົາລົງມາຈາກເຮືອນປຶບ ແລ້ວກໍເຂົ້າຫ້ອງນອນຫ້ອງນ້ຳເລີຍຫັ້ນນະ ພີ່ນ້ອງເອີຍເນາະ. ໂດຍ ອັນນັ້ນບ່າວບຸນຄົງເອົາລົງຕັ້ງແຕ່ມື້ລາວຍັງບໍ່ໄດ້ໄປເຮັດວຽກພຸ້ນນະເນາະ. ໂດຍ ວັນທີ 28 ນະ ລາວຂຸດຢູ່ນີ້ ວັນທີ 29 ລາວກໍໄປວຽກເລີຍ. ວັນທີ ລາວອອກ 18 ແຖວນອກພຸ້ນແຫຼະເນາະ ຕອນນີ້ເນາະ ຜົວເຈົ້າເນາະ. ແມ່ນ ບ່ອນບໍ່ມີສັນຍານຊ້ຳລາວຢູ່. ບໍ່? ໂດຍ ໂທໄປຕິດຢູ່ບໍ່? ບາງທີກໍບໍ່ຕິດ. ບໍ່ຕິດ ໂດຍ ບໍ່ຕິດ. ຄັນໄປເຮັດວຽກຕອນເວັນບໍ່ຕິດ ນອນຢູ່ແຄມບໍ່ມີສັນຍານ. ຈັກໂມງວ່າເພິ່ນກັບມາແຕ່ວຽກເນາະ? 5 ໂມງ. ກໍຄືແບບລາວກັບມາ ລາວມາຢູ່ໃນຕົວເມືອງບໍ່ ຫຼືວ່າຍັງຢູ່ແຖວບ້ານນອກ? ຢູ່ ຕັ້ງແຄມຢູ່ແຖວບ້ານນອກ ຢູ່ປ່າແຫຼະເນາະ. ໂດຍ ຕັ້ງແຄມຢູ່ປ່າ. ມື້ເຮົາກັບເມືອພີ່ນ້ອງເນາະ ແບບວ່າພໍ້ຊຸມເພິ່ນແບບກຳລັງມາລວມໂຕກັນເນາະ ແບບວ່າຫຼາຍເລີຍພີ່ນ້ອງເນາະ ຢູ່ບ່ອນສູນນີ້ແຫຼະພີ່ນ້ອງເນາະ ສູນເກັບກູ້ນີ້ແຫຼະເນາະ. ໂດຍ ໄປໄດ້ຫຼາຍມື້ເຕີບແລ້ວ ລາວກໍໄດ້ຕິ. ໂດຍ ເດືອນໜຶ່ງເຂົາເຈົ້າໃຫ້ຢຸດທິດໜຶ່ງເນາະ. ດຽວນີ້ເພິ່ນບໍ່ໃຫ້ຢຸດແລ້ວ. ຮະ? ດຽວນີ້ເພິ່ນບໍ່ໃຫ້ຢຸດແລ້ວ ບໍ່ແມ່ນແລ້ວ ປະເທດເກົ່າຫັ້ນຮັບຈ້າງປະເທດອື່ນ. ເອົາ ແມ່ນບໍ່? ໂດຍ ກໍຄືບໍ່ໄດ້ຢຸດບໍ່ບັດນີ້? ໂດຍ ບໍ່ໄດ້ຢຸດ ມີແຕ່ເຮັດຍາວເລີຍ. ໂດຍ ພັກກໍບໍ່ໄດ້ພັກ. ອໍ ບາດນີ້ເນາະ ໄດ້ຊິໄດ້ມາເຫັນໜ້າລູກສາວ. ມີແຕ່ຮອດວັນທີເຂົາກຳນົດກໍເມືອ ເລີຍເມືອ. ໝົດເດືອນນະເມືອ. ຄືແບບຫົວໜ້າວ່າເມືອໄດ້ ຢຸດໄດ້ ແບບນີ້ເພິ່ນຈັ່ງໄດ້ມາເນາະ. ໂດຍ ສົມມຸດວ່າຫົວໜ້າວ່າບໍ່ໃຫ້ຢຸດ ກໍຄືແບບເຮັດງານຍາວເລີຍພີ່ນ້ອງ. ໂດຍ ແຕ່ວ່າເພິ່ນກໍເກັບກູ້ແຖວເຂດບ້ານນີ້ ໃກ້ໆນີ້ລະວ່າ ແຖວເມືອງເຮົານີ້ລະວ່າ ເມືອງເຊໂປນນີ້ລະວ່າ. ພຸ້ນທາງ ແມ່ນ ເມືອງພີນ. ໂອ້ ລົງໄປເຂດນັ້ນພຸ້ນບໍ່? ໂດຍ ໂອ້ ໄປຕ່າງເມືອງເນາະ ຊະເນາະ. ໂດຍ ທາງເຮົາມາພຸ້ນນະພີ່ນ້ອງເນາະ ແຖວເມືອງພີນພຸ້ນ ທາງນັ້ນພຸ້ນ ຫ່າງຈາກເມືອງເຊໂປນກໍຫຼາຍກິໂລເຕີບຢູ່ພີ່ນ້ອງເນາະ. ໂດຍ ແຖວເມືອງນອງນີ້ເຄີຍໄປຢູ່ບຸເນາະ ໜ້າຈະເຄີຍໄປຢູ່ເນາະ. ເຄີຍ ເມືອງນອງນີ້ນະ ແລ້ວແຕ່ເຂົາເຈົ້າໃຫ້ໄປນະພີ່ນ້ອງ ບ່ອນທີ່ວ່າມັນມີລະບົງລະເບີດຫັ້ນແຫຼະເນາະ. ໂດຍ ໄປຫາເກັບກູ້ເນາະ. ທີມບ່າວບຸນຄົງນີ້ເຫັນຢູ່ ເຫັນລາວໂພສອັນນ່າ ລົງເຟສບຸກຢູ່ພີ່ນ້ອງເນາະ. ສົງໄສມີບ່ອນມີສັນຍານແລ້ວລາວຈັ່ງໂພສລົງໄດ້ຫັ້ນນະ. ເຫັນເພິ່ນໂພສລົງແບບວ່າເພິ່ນກໍໄປເປັນກຸ່ມຢູ່ເດ້ພີ່ນ້ອງເນາະ. ກູ້ ກໍເກັບກູ້ນີ້ຄືແບບລາວໄປສະໝັກເຂົ້າໄດ້ເນາະ. ໂດຍ ແມ່ນບໍ່ຕອນນັ້ນນະ? ໂດຍ ສະໝັກ ສະໝັກເຂົ້າໄດ້ຈັກປີແລ້ວບຸ ລາວໄປເຮັດນີ້? ປີປາຍ 2 ປີປີນີ້ 2 ປີທີ່ເຂົ້າມາເດ້ເນາະ. ໂດຍ ຄືວ່າແບບ ຊ່ວງທີ່ຊຸມເຮົາບໍ່ໄດ້ເຂົ້າມາວ່າຊັ້ນຊະພີ່ນ້ອງເນາະ. ໂດຍ ດິນນ້ຳລາຍແລ້ວເນາະ ໃຫຍ່ແລ້ວເນາະ ບັດນີ້ເນາະລູກເນາະ. ໂດຍ 5 ເດືອນແລ້ວເດ້. 5 ເດືອນ ມາແລ້ວພີ່ນ້ອງເນາະ ມາແລ້ວ ຈ໊ະເອ ຈ໊ະ ຍິ້ມເດ້ພີ່ນ້ອງເອີຍ. ເພິ່ນຄວ່ຳແລ້ວບໍ່? ຄືຍ່າເນາະ ລູກເຈົ້າເນາະ ຄືຍ່າເນາະ ຄືຍ່າ ໄປໃສກໍວ່າຄືຍ່າ ຄືຍ່າພີ່ນ້ອງເນາະ ຢາກອອກຄືແມ່ບ່າວບຸນຄົງພີ່ນ້ອງເນາະ ຄືດີເນາະ. ຈັ່ງໃດບັດໃຫຍ່ມາເນາະ ຊິປ່ຽນໜ້າຊິປ່ຽນໄປກໍມັນກໍບໍ່ແນ່ໃຈປານໃດພີ່ນ້ອງເນາະ. ກິນເຂົ້າເບິດແລ້ວບໍ່? ຊຸມມານີ້ ໂດຍ ກິນມາແລ້ວ ກິນມາແຕ່ບ້ານພຸ້ນແລ້ວ ເດີນທາງປະມານ 2 ຊົ່ວໂມງປາຍ. ອໍ ໄວດິນ 2 ຊົ່ວໂມງກວ່າມື້ນີ້ນະ ຄືອອກຈາກປະມານ ອອກຈາກເຊໂນປະມານ 11 ໂມງ ປະມານນັ້ນ ມາຮອດພີ້ກໍປະມານບ່າຍ 2 ໂມງ ເອີຍ ບ່າຍໂມງປາຍ ປະມານນັ້ນເນາະ ກໍຖືວ່າໄວຢູ່ເດ້ພີ່ນ້ອງ ມາມື້ນີ້ເນາະ ຍັງໄດ້ມາຖ່າຍທຳນ້ອງດາວ. ປົກກະຕິນີ້ມາຈະຄ່ຳກວ່ານີ້ພີ່ນ້ອງ ປະມານ 4-5 ໂມງພຸ້ນໃດ໋ຮອດພີ້. ເຊັກເບິ່ງແຕ່ບ້ານນ້ອງນ້ຳ ໄປເບິ່ງບ້ານນ້ອງນ້ຳ ເຫັນຊ່າງເພິ່ນແອ້ມແລ້ວແຫຼະພີ່ນ້ອງເນາະ ຍັງເຫຼືອແຕ່ປິດໝ່ອງຫ້ອງນ້ອງນ້ຳຫັ້ນແຫຼະ ເພິ່ນຍັງບໍ່ໄດ້ປິດໃຫ້. ເຮືອນນ້ອງໄຊນີ້ປິດແມ່ນບໍ່ເຮືອນ? ໂດຍ ປິດ. ປິດມ້ຽນເບິດເລີຍເນາະ? ໂດຍ. ຊ່າງເພິ່ນບໍ່ມີໄມ້ເພິ່ນວ່າ ບໍ່ມີໄມ້ອັນຕິດໝ່ອງອັນນັ້ນມັນເດ້ ໝ່ອງທວນມັນນະ ບໍ່ມີເພິ່ນວ່າ ເພິ່ນກໍເລີຍບໍ່ໄດ້ ເພິ່ນບໍ່ໄດ້ແອ້ມ ໜ້ອຍເນາະ. ແຕ່ຝາແບບວ່າແອ້ມແລ້ວເບິດແລ້ວບໍ່? ແມ່ນ ແອ້ມເບິດແລ້ວ. ດຽວໄປເບິ່ງນຳກັນວ່າຊິງາມສ່ຳໃດພີ່ນ້ອງເນາະ. ໂດຍ. ເຫັນແຕ່ໃນຄລິບໝູ່ຄູ່ນະເນາະ. ນ້ອງດາວເຫັນຢູ່ຕິໃນຄລິບ? ເຫັນ. ບ້ານນ້ອງນ້ຳ. ເຫັນ. ເຫັນແນວໃດ? ງາມ. ງາມບໍ່? ໂດຍ. ງາມຄືກັນແຫຼະກັບເຮືອນເຈົ້າ. ໂດຍ. ງາມຄົນລະແບບເນາະ. ເຮືອນນ້ອງນ້ຳນີ້ກໍຍັງບໍ່ໄດ້ອັນນັ້ນ ຍັງບໍ່ໄດ້ເທພື້ນເນາະ ໃຫ້ນ້ອງດາວເພິ່ນເທແລ້ວ. ຕໍ່ໄປກໍເຮືອນຄົວແຫຼະພີ່ນ້ອງເນາະ. ກໍຄືມັນຊິຍຶດຢູ່ດອກບາດນີ້ ມັນກໍຊິແໜ້ນກວ່າເກົ່າຢູ່ ຂ້ອຍຄິດວ່າ. ສົມມຸດວ່າເຮົາອັນໃສ່ຫຍັງເຂົ້າໄປແລ້ວ ມັນໜ້າຊິແໜ້ນຢູ່ ເພາະວ່າຕອນນີ້ມັນ ເວລາເຮົາຍ່າງມັນກໍສັ່ນບໍ່ເຮືອນເຈົ້າ? ແມ່ນ ຕີງ. ຕີງບໍ່? ໂດຍ. ລົມພັດ ລົມພັດແຮງໜ້ອຍໜຶ່ງກໍຕີງ. ອໍ ລົມພັດກໍຕີງກໍຄ່ອຍບໍ່? ໂດຍ ຕີງຄ່ອຍ ບໍ່ແຮງປານໃດ. ຢຸດໆ ເດີຕິ. ໂດຍ. ຍາມຝົນເຈົ້າຊິບໍ່ຢ້ານບໍ່? ຢ້ານເນາະ. ແລະກະແນມເຮົາອັນ ບັດເຮົາເຮັດເຮືອນຄົວແລ້ວມັນໜ້າຊິຍຶດ ແມ່ນ ຍຶດຕິດກັບເຮືອນຄົວກໍໜ້າຊິແໜ້ນ ໜ້າຊິແຂງແຮງກວ່າເກົ່າ. ມື້ນັ້ນນ້ອງຊາຍ ໂອ້ຍ ຖ້າເປັນໄປໄດ້ກໍບໍ່ຢາກເອົາຊ່າງທີມນີ້ນະບ່າວເອີຍວ່າ ກັບເທພື້ນນີ້ບໍ່ຢາກໄດ້ວ່າຊັ້ນເນາະ. ເພິ່ນກໍຮູ້ຈັກກັນແຫຼະພີ່ນ້ອງເນາະ ແບບໃດງາມບໍ່ງາມຫັ້ນນະ. ມາກໍບໍ່ທັນນ້ອງຊາຍເພິ່ນເນາະ ນ້ອງຊາຍເພິ່ນໄປໂຮງຮຽນບໍ່? ໂດຍ. ໄປໂຮງຮຽນ. ບ່າວບຸນໄປສົ່ງ. ເປັນຫຍັງ ມື້ແລງມາແວ່ນ້ອງເພິ່ນອີກກໍໄດ້. ໂດຍ. ໂດຍ. ດຽວໃຫ້ບ່າວລາວເພິ່ນລົມກັບສາວດາວເພິ່ນຕໍ່ເນາະ ດຽວຊິພາໄປເບິ່ງຫ້ອງນ້ຳ. ໂດຍ ໂດຍ. ພີ່ນ້ອງ ດຽວພາມາເບິ່ງບ່ອນເພິ່ນເຊັດຫ້ອງນ້ຳເນາະ ທໍ່ເພິ່ນກໍເອົາລົງຮຽບຮ້ອຍແລ້ວພີ່ນ້ອງເອີຍ. ເພິ່ນຊິໃສ່ຫົກທໍ່ບໍ່ ຫຼືວ່າແນວໃດເນາະ ນີ້ເຫັນຂຸດລົງໄປ ໜ້າຊິໃສ່ສາມທໍ່ພີ່ນ້ອງເອີຍ. ຫາກໍເອົາທໍ່ລົງເນາະ ເສົາເພິ່ນກໍສັ່ງມາແລ້ວພີ່ນ້ອງເອີຍ. ເຊັດເຮືອນຄົວ ເຮັດຫ້ອງນ້ຳຕິດກັນເລີຍເນາະ ຄືເຮືອນສາວມອນເພິ່ນແຫຼະພີ່ນ້ອງ. ຈອນກໍດົນແລ້ວເນາະ ບໍ່ໄດ້ມາ. ໂອ້ ພີ່ນ້ອງເອີຍ ສວນຜັກເພິ່ນ ບໍ່ຮູ້ວ່າເພິ່ນປູກຫຍັງແດ່ເນາະ. ຜັກບົ້ງນ້ອງໄຊເພິ່ນອອກແລ້ວບໍ່? ນ້ຳໃນໜອງກໍເລີ່ມມາ ເລີ່ມຈະປົກແລ້ວພີ່ນ້ອງເອີຍ. ພາມາເບິ່ງສວນຜັກນ້ອງໄຊເພິ່ນພີ່ນ້ອງ. ເພິ່ນປູກຈັ່ງໃດເນາະ ສັກຫຼັກໄວ້. ນ້ອງໄຊເພິ່ນຍັງໄປໂຮງຮຽນເນາະ ພຸ້ນແຫຼະ ກັບມາຈັ່ງຊິມາແວ່ນ້ອງເພິ່ນໃໝ່ພີ່ນ້ອງເອີຍ. ນີ້ເດ້ຜັກບົ້ງເພິ່ນກໍພີ່ນ້ອງເອີຍ ປູກກໍອອກຢູ່ເນາະ. ປູກອອກແຕ່ ໜ້າຊິເປັນຜັກກາດບໍ່ ເພິ່ນຫວ່ານໄວ້ເນາະ. ເພິ່ນເຮັດໄມ້ຄ້າງໄວ້ພີ່ນ້ອງເອີຍ. ສົງໄສເປັດໄດ້ຂຶ້ນມານີ້ເນາະ ເປັດຂຶ້ນມາແຫບມາກິນພີ່ນ້ອງເອີຍ. ເພາະວ່າເພິ່ນລ້ຽງເປັດນຳເນາະ ເປັດນ້ອຍພີ່ນ້ອງເອີຍ. ໂອ້ ເປັດນ້ອຍລອຍນ້ຳ. ທາງນີ້ເພິ່ນປູກຫຍັງເດ້ນີ້ເນາະ ສັກຫຼັກໄວ້ພີ່ນ້ອງ. ອັນນີ້ປູກໝາກແຕງບໍ່ນີ້ ໜ້າຊິເປັນໝາກແຕງພີ່ນ້ອງເອີຍ ຊິເປັນໝາກແຕງ. ໂອ້ ພີ່ນ້ອງເອີຍ ຜັກຂີ້ເຫຼັກກໍ ປາດ ແຕ່ງາມເລີຍ. ວ່າຊິເກັບເມືອຮອບກ່ອນກໍບໍ່ໄດ້ເກັບຊ້ຳພີ່ນ້ອງເອີຍ. ຖ້ານ້ອງໄຊເພິ່ນມາແຕ່ໂຮງຮຽນພຸ້ນລະພີ່ນ້ອງເອີຍ ກັບມາແຕ່ເຮືອນນ້ອງນ້ຳເພິ່ນກ່ອນເນາະ ຈັ່ງຊິມາແວ່ຫານ້ອງໄຊໃໝ່ພີ່ນ້ອງເອີຍ. ເຮືອນນ້ອງນ້ຳກໍບໍ່ຮູ້ວ່າຊ່າງເພິ່ນເຮັດໄປຮອດໃສແລ້ວເນາະ. ສ່ວນນ້ອງໄຊກໍຂຶ້ນຢູ່ແລ້ວເປັນທີ່ຮຽບຮ້ອຍເນາະພີ່ນ້ອງ ກໍຊິມີແຕ່ຕໍ່ເຕີມເຮືອນຄົວຫ້ອງນ້ຳເນາະ ກໍຄືທາງລຸງໜວດເພິ່ນກໍໄດ້ສັ່ງແຮ່ສັ່ງຊາຍມາແລ້ວພີ່ນ້ອງເອີຍ. ດຽວຊິພຸ້ນແຫຼະພີ່ນ້ອງເອີຍ ຂຶ້ນໄປທາງບ້ານໜອງນ້ຳຕໍ່ເນາະ. ເອົາ ໂອເຄ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ກໍບ່າວຈອນກໍຊິຂໍຈົບຄລິບເອົາໄວ້ສ່ຳນີ້ກ່ອນເດີ. ກໍຝາກກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວຈອນນຳເນາະ. ສຳລັບຄລິບນີ້ກໍໄປແລ້ວ ສະບາຍດີ ສະຫວັດດີພີ່ນ້ອງ.